ກັບຂະເໝນນີ້ກະ ອັນນີ້ເນາະ ກະສູ້ລົບເນາະ ກະບໍ່ຮູ້ວ່າຊິມີອີກຮອບສາມຫຼືບໍ່ນະຄັບ. ກະເລີຍຊິສະໝັກໄວ້ເນາະ. ກະເລີຍວ່າພວກຜົມສາມຄົນນີ້ຢາກສະໝັກເປັນທະຫານ ເພື່ອຊິຕອບແທນພີ່ນ້ອງຄົນໄທ ຮັບໃຊ້ຊາດນະຄັບ. ກະພວກຜົມສາມຄົນກະຝາກໄວ້ນຳເດີນະຄັບ. ກະຝາກໄວ້ນຳນະຄັບ ຖ້າຫາກວ່າຜູ້ໃດຮູ້ວ່າມີໝ່ອງໃດເປີດຮັບທະຫານນະ ຄົນລາວເນາະ ຄົນລາວເຂົ້າເປັນທະຫານຢູ່ຝັ່ງໄທໄດ້ນະຄັບ ກະຕິດຕໍ່ມາຫາພວກຜົມແດ່ນະ. ສະຫວັດດີຄັບ ພີ່ນ້ອງຄັບ ພີ່ນ້ອງຄັບ ຜົມຊື່ເບຍໃຈດີ ເປັນຄົນລາວ ເຮັດງານຢູ່ໃນປະເທດໄທມາ 20 ກວ່າປີແລ້ວຄັບ ພີ່ນ້ອງຄັບ. ສະຫວັດດີຄັບ ຜົມຊື່ໝີ ເໝາະດີຄັບ ເປັນຄົນລາວເນາະ ເຮັດງານຢູ່ໄທປະມານ 10 ກວ່າປີແລ້ວ ຕອນນີ້ອາຍຸ 32 ປີແລ້ວຄັບ. ສະຫວັດດີຄັບ ຜົມຊື່ໂຄນນະຄັບ ໄດ້ມາສະໝັກເຮັດງານຢູ່ທີ່ໄທ ຢາກຂໍສະໝັກເປັນທະຫານໄທຄັບ. ກະມື້ນີ້ນະຄັບ ພີ່ນ້ອງຄັບ ຖ້າພີ່ນ້ອງໄດ້ເບິ່ງຄລິບນີ້ຢູ່ນະຄັບ ກະພວກຜົມສາມຄົນນີ້ນະຄັບ ໃນຖານະເປັນຄົນລາວ ເຮັດງານຢູ່ໃນປະເທດໄທມາຫຼາຍສິບປີແລ້ວ ພີ່ນ້ອງຄັບ ຮູ້ສຶກວ່າຮັກປະເທດໄທ ແລ້ວກໍລັກປະເທດໄທມາກໆ ທຸກຄົນຄັບ ກະເລີຍວ່າຢາກຊິມາຂໍສະໝັກເປັນທະຫານ ເພື່ອຊິ ຮັບໃຊ້ຊາດ ຮັບໃຊ້ຊາດຢູ່ໃນປະເທດໄທ ຢາກຕອບແທນພີ່ນ້ອງຄົນໄທນະຄັບເນາະ ແຕ່ບໍ່ຮູ້ວ່າຊິສະໝັກຢູ່ໃສນະ ຊິສະໝັກຢູ່ໃສ ຖ້າຜູ້ໃດຮູ້ວ່າຄົນລາວນີ້ນະ ເປັນທະຫານຢູ່ປະເທດໄທໄດ້ນີ້ກະ ຝາກພີ່ຝາກນ້ອງນະຄັບ ຫຼືວ່າຝາກພີ່ນ້ອງ ຝາກທ່ານນາຍົກນະຄັບ ຕິດຕໍ່ມາຫາພວກຜົມແດ່ນະຄັບ ວ່າພວກຜົມສາມຄົນນີ້ຢາກເປັນທະຫານຢູ່ປະເທດໄທ ຢາກຕອບແທນພີ່ນ້ອງຄົນໄທນະຄັບ ບໍ່ຮູ້ວ່າຊິສະໝັກໄດ້ຫຼືບໍ່ເນາະ ບໍ່ຮູ້ວ່າຊິສະໝັກໄດ້ຫຼືບໍ່ນະ ພີ່ນ້ອງຄັບ ແຕ່ວ່າກະຢາກລອງປະກາດຜ່ານສື່ນີ້ແຫຼະນະຄັບ ເພື່ອພີ່ນ້ອງຄົນໄທເຫັນນະຄັບ ຊິໄດ້ກົດໄລກົດແຊໄປໃຫ້ທ່ານນາຍົກນະຄັບ ພວກຜົມກະສາມຄົນນີ້ກະຂໍກາບອະນຸຍາດນະຄັບ ເພາະວ່າຢາກຕອບແທນພີ່ນ້ອງຄົນໄທອີ່ຫຼີເນາະ. ແມ່ນໆ ບໍ່ຮູ້ວ່າຊິຕອບແທນຈັ່ງໃດ. ເພາະວ່າຢາກເປັນທະຫານ ອັນນີ້ເວົ້າດ້ວຍຄວາມຈາກໃຈເລີຍພີ່ນ້ອງຄັບ ແມ່ນ ຈາກໃຈເລີຍວ່າຢາກເປັນທະຫານນະຄັບ ຖ້າຫາກວ່າຜູ້ໃດໄດ້ເບິ່ງຄລິບນີ້ເນາະ ຖ້າຫາກວ່າພີ່ນ້ອງຄົນໄທຮູ້ວ່າຄົນລາວນີ້ສະໝັກເປັນທະຫານໄດ້ ເປັນທະຫານຢູ່ໃນປະເທດໄທໄດ້ນີ້ ກະຝາກຕິດຕໍ່ເຂົ້າມາແດ່ນະຄັບ ເພາະວ່າຢາກເປັນອີ່ຫຼີເນາະ ຈາກໃຈຢາກເປັນອີ່ຫຼີ ຢາກຕອບແທນພີ່ນ້ອງຄົນໄທເນາະ ກະວ່າຖ້າໄດ້ເປັນທະຫານນີ້ ຊິໄປປະຈຳການຢູ່ໃສ? ຊາຍແດນ ຊາຍແດນແຫຼະ.